ສະບາຍດີທຸກຄົນ, ມື້ນີ້ຫັ້ນນະ ເຮົາຈະມາຕອບຄອມເມັນໂຕນີ້ເນາະທຸກຄົນ. ເອົາແທ້ໆ ຖ້າໃຫ້ເວົ້າແບບລາຍລະອຽດເລີຍ ມັນກໍຄືຊິຍາວແຮງ, ແຕ່ວ່າໂດຍລວມໆແລ້ວຫັ້ນນະ ແມ່ຫັ້ນນະ ກໍຄືແບບວ່າ ທຸກຄັ້ງທີ່ເວົ້າລົມນຳເພິ່ນນະ ກໍຄືແມ່ນຕ້ອງພະຍາຍາມເວົ້າຫຼາຍໆ ແລ້ວກໍເວົ້າເນັ້ນເວົ້າຢ້ຳຕະຫຼອດເນາະທຸກຄົນ. ແຕ່ວ່າສ່ວນຫຼາຍຫັ້ນນະ ສາວເອມມາລິນນະ ຈະແບບວ່າເປັນຄົນທີ່ແບບຂ້ອນຂ້າງຈະຈື່ງ່າຍ, ເວລາເຮົາເວົ້າຫຍັງໄປຫັ້ນນະ ເພິ່ນກໍຈະຈື່ພາຍໃນຄັ້ງໜຶ່ງ ຫຼືວ່າສອງຄັ້ງທີ່ເຮົາຫັ້ນນະເວົ້າໃຫ້ເພິ່ນຟັງ ຫຼືວ່າສອນເພິ່ນເວົ້າ. ແລະຖ້າເພິ່ນເວົ້າບໍ່ໄດ້ຫັ້ນນະ ເພິ່ນກໍຈະແບບວ່າພະຍາຍາມອອກສຽງຄຳນັ້ນຕາມທີ່ແມ່ຫັ້ນນະສອນເວົ້າ ຈົນກວ່າເພິ່ນຈະເວົ້າເອງໄດ້ແບບຊັດເຈນ. ແມ່ຄິດວ່າສິ່ງທີ່ແມ່ຫັ້ນນະເຮັດໃຫ້ເອມມາລິນນະຈື່ໄດ້ງ່າຍ ແລ້ວກໍຈື່ໄດ້ໄວຫັ້ນນະ ອາດຈະແມ່ນເວລາທີ່ວ່າເຮົາຈະສອນຄຳສັບນັ້ນ ກໍຄືຈະຕ້ອງແມ່ນຢູ່ໃນໄລຍະເວລາເຫດການນັ້ນເນາະທຸກຄົນ, ບໍ່ໄດ້ແບບວ່າສອນແບບສອນໄປຊື່ໆ ເວົ້າໄປຊື່ໆ ແຕ່ມັນບໍ່ໄດ້ຖືກກັບສະຖານະການ. ກໍຄືເນາະ ເວລາທີ່ເພິ່ນຫຼິ້ນຈັ່ງຊີ້ ແມ່ກໍຊິບອກເພິ່ນວ່າ ຊຸບເຂົ້າ ຍູ້ອອກ ອີ່ຫຍັງຈັ່ງຊີ້ຫັ້ນນະ. ແລ້ວກໍຈະບໍ່ໄດ້ສອນຄຳສັບອື່ນທີ່ນອກເໜືອຈາກນີ້. ມັນກໍຈະເຮັດໃຫ້ລູກຂອງເຮົານະບໍ່ສັບສົນກັບສະຖານະການນັ້ນ ກັບຄຳເວົ້ານັ້ນ ວ່າມັນໝາຍຄວາມວ່າຫຍັງກັນແທ້. ຄືເວລາເພິ່ນຫຼິ້ນອັນນີ້ນະ ແມ່ກໍຈະບອກວ່າ ຊຸບ ດຶງ ຊຸບ ດຶງ ອີ່ຫຍັງຈັ່ງຊີ້ຫັ້ນນະ ແລ້ວກໍເວົ້າຢູ່ຫັ້ນແຫຼະ. ເວລາທຸກຄັ້ງທີ່ເພິ່ນເຮັດຢູ່ຫັ້ນນະ ແມ່ກໍຈະເວົ້າຕະຫຼອດເວລາເລີຍ. ແລ້ວລູກຫັ້ນນະ ເວລາໄດ້ຍິນແມ່ເວົ້າຊ້ຳໆ ກໍຈະເຮັດໃຫ້ເພິ່ນນະເວົ້ານຳ ເຖິງເພິ່ນບໍ່ຢາກເວົ້າ ແຕ່ວ່າປາກມັນກໍໄປເອງ ສະໝອງມັນກໍທຳງານເອງ ເພາະວ່າຫູໄດ້ຍິນອີ່ຫຍັງຕະຫຼອດ. ແລະຄືເວລາກິນເຂົ້າເນາະ ກະເວລາທີ່ເຮົາເອົາເຂົ້າໃຫ້ລູກອີ່ຫຍັງຊີ້ນະ ສິ່ງສຳຄັນເລີຍກໍຄືມາລະຍາດພື້ນຖານ ກໍຄືຕ້ອງໃຫ້ລູກຫັ້ນນະເວົ້າຄຳວ່າຂອບໃຈ ແລ້ວກະອາຫານທີ່ເຮົາໃຫ້ລູກກິນນະແມ່ນອີ່ຫຍັງເນາະ ກໍພະຍາຍາມໃຫ້ລູກເວົ້າແບບ ຄືອັນນີ້ມັນຈະເປັນເມນູເຂົ້າ ເຮົາກໍບອກວ່າເຂົ້າອີ່ຫຍັງຈັ່ງຊີ້ຫັ້ນນະ. ແລ້ວກະທຸກຄັ້ງທີ່ເຮົາເອົາອີ່ຫຍັງໃຫ້ ກໍຄືຕ້ອງໃຫ້ເພິ່ນເວົ້າວ່າຂອບໃຈ. ຖ້າສົມມຸດວ່າບໍ່ເວົ້າ ກໍຄືບໍ່ໃຫ້ ຫຼືວ່າເພີກເສີຍໄປອີ່ຫຍັງຊີ້ນະ. ແລ້ວກະເນັ້ນຢ້ຳໃຫ້ລູກເວົ້າຈົນກວ່າລູກຈະເວົ້າອອກມາ ແລ້ວເຮົາຈຶ່ງຊິເອົາສິ່ງນັ້ນໃຫ້. ຖ້າບໍ່ເວົ້າກໍຄືບໍ່ໃຫ້ທຸກຄົນ. ແລະຄືສາວເອມມາລິນເນາະທຸກຄົນ ເພາະວ່າແມ່ສອນມາຕັ້ງແຕ່ນ້ອຍຫັ້ນນະ ເລີຍແບບເຮົາບໍ່ຈຳເປັນຕ້ອງຄິດວ່າ ລູກຍັງນ້ອຍຢູ່ ມັນຈະເວົ້າບໍ່ໄດ້ ມັນຈະເຮັດຈັ່ງຊັ້ນຈັ່ງຊີ້ບໍ່ໄດ້. ແມ່ບໍ່ໄດ້ຄິດຈັ່ງຊີ້ ຄິດແຕ່ວ່າແບບ ເຮົາຊິສອນແບບນີ້ອີ່ຫຍັງຈັ່ງຊີ້ຫັ້ນນະ. ຄືແບບມາລະຍາດພື້ນຖານນະ ແມ່ຈະສອນຄືວ່າ ເຮົາຕ້ອງຮູ້ເວົ້າຂອບໃຈອີ່ຫຍັງ ບໍ່ວ່າຈະເປັນພາສາອີ່ຫຍັງກໍໄດ້ ທີ່ວ່າເຮົາຢາກຮຽນ ເຮົາຢາກສອນໃຫ້ລູກ. ແຕ່ຄືແມ່ນີ້ຈະສອນທັງສາມພາສາເລີຍ ເປັນພາສາອັງກິດ, ພາສາຈີນ ແລ້ວກໍພາສາລາວ. ຄືຄຳວ່າຂອບໃຈ, ຂໍໂທດ ຈັ່ງຊີ້. ແລ້ວກະແບບເອມມາລິນນະຈະຕິດຄຳວ່າ ເວລາເພິ່ນຊິແບບຍ່າງຂ້າມເຮົາ ຫຼືວ່າຢາກໃຫ້ເຮົາຫຼີກທາງຫັ້ນນະ ເພິ່ນຈະເວົ້າເປັນພາສາຈີນ. ເພິ່ນຈະແບບເວົ້າທຳນອງຄືວ່າຂໍທາງໄປແດ່ ລະເວລາເຮົາຫຼີກໃຫ້ເພິ່ນຈະໄປ. ຖ້າສົມມຸດວ່າເຮົາຍັງຕັນຢູ່ຫັ້ນນະ ເພິ່ນກໍຈະເວົ້າຢູ່ຫັ້ນແຫຼະວ່າ ເຈີວກົວ ເຊິ່ງຈະແປວ່າແບບຂໍໄປແດ່ອີ່ຫຍັງຊີ້ນະ ຂໍທາງແດ່ປະມານນັ້ນ. ແລ້ວຄືມີຊ່ວງໜຶ່ງເອມມາລິນນະ ເພິ່ນເຂົ້າໃຈຄຳວ່າຂໍໂທດ ແລ້ວບັດນີ້ເພິ່ນ ຄືແບບບາງເທື່ອເພິ່ນຈະຫຼົງຕີແມ່ ລະແມ່ບອກໃຫ້ຂໍໂທດ ເພິ່ນກໍບໍ່ຍອມຂໍໂທດ ແລ້ວແບບຈົນເຖິງຂັ້ນກັບວ່າໄຫ້ອີ່ຫຍັງຊີ້ນະ ແມ່ກໍບໍ່ຍອມ ແບບຈັບເພິ່ນເຂົ້າມາໃນຫ້ອງນ້ຳ ແລ້ວກໍມານັ່ງນຳກັນອີ່ຫຍັງຊີ້ແຫຼະ ໃຫ້ເພິ່ນໄຫ້ແບບເຕັມທີ່ ໄຫ້ເຕັມທີ່ແລ້ວ ແລ້ວແມ່ກໍຈະອຸ້ມມາກອດ ແລ້ວກໍຈະສອນເພິ່ນ ແລ້ວກໍພະຍາຍາມໃຫ້ເພິ່ນເວົ້າຄຳວ່າຂໍໂທດ. ແລະໃນຊ່ວງທີ່ລູກເຮົາຫັ້ນນະອາລົມເຢັນແລ້ວຫັ້ນນະ ເພິ່ນກໍຈະເວົ້າໃນສິ່ງທີ່ເຮົາຕ້ອງການໃຫ້ເວົ້າ. ຖ້າບໍ່ເວົ້າກໍບໍ່ເປັນຫຍັງ ເຮົາກໍພະຍາຍາມເວົ້າ ເວົ້າ ເວົ້າ ເວົ້າຢູ່ຫັ້ນແຫຼະທຸກຄົນ ຈົນກວ່າລູກຈະລຳຄານ ແລະສຸດທ້າຍເພິ່ນກໍເວົ້າເອງ. ແລະອັນນີ້ກໍຈະເປັນຂໍ້ມູນຄ່າວໆເນາະ ທີ່ວ່າເຮົາລອງເຮັດມາ ແຕ່ວ່າແບບອີກ 50% ນະ ກໍຍ້ອນແມ່ຄິດວ່າເປັນຍ້ອນສາວເອມມາລິນນະ ກໍໄປເຂົ້າໂຮງຮຽນຕັ້ງແຕ່ເພິ່ນນະອາຍຸ 4 ເດືອນ. ອັນນີ້ກໍຈະເປັນສາເຫດໜຶ່ງທີ່ວ່າເຮັດໃຫ້ສາວເອມມາລິນນະ ມີພັດທະນາການທາງດ້ານຄຳເວົ້າຫັ້ນນະ ຄ່ອນຂ້າງທີ່ຈະໄວ. ເອມມາລິນນະອາລົມຄ່ອນຂ້າງທີ່ວ່າຈະຄົງທີ່ ຍ້ອນວ່າຂອງຫຼິ້ນທີ່ແມ່ໃຫ້ເພິ່ນຫຼິ້ນຕັ້ງແຕ່ຕອນຍັງນ້ອຍຫັ້ນນະ ຈະເປັນຂອງຫຼິ້ນທີ່ແບບວ່າຄ່ອນຂ້າງຈະໃຊ້ສະໝອງ ແລ້ວກໍສະມາທິເປັນສ່ວນໃຫຍ່. ແລະສິ່ງທີ່ສຳຄັນນະກໍຄື ເຮົາຄວນເວົ້າລົມນຳລູກຕອນລູກຊິນອນນະທຸກຄົນ ເພາະວ່າເປັນຊ່ວງທີ່ສະໝອງລູກຫັ້ນນະຈື່ໄດ້ດີ. ແມ່ກໍເລີຍໃຊ້ການນັບເລກສາມພາສາ ແລ້ວກະການເວົ້າຊື່ຄົນໃນຄອບຄົວທັງໝົດ ລວມເຖິງການທ່ອງຈຳ ແລ້ວກະຊີ້ອະໄວຍະວະໃນຮ່າງກາຍຂອງເພິ່ນເປັນສາມພາສາເນາະ ແມ່ຈະສອນນະ. ແລະອັນນີ້ກໍຈະຄືທຣິກເລັກໆນ້ອຍໆທີ່ແມ່ສອນສາວເອມມາລິນເນາະ. ສ່ວນມື້ນີ້ຂໍລາໄປກ່ອນເດີທຸກຄົນ ບາຍບາຍ.